ແລະຕອນນີ້ດາວຢູ່ທີ່ອຸທະຍານແຫ່ງຊາດຫີນນ້ຳໜໍ່ ແຂວງຄຳມ່ວນ ແລະດາວຈະພາທຸກຄົນເຂົ້າໄປໜຶ່ງໃນຖ້ຳນ້ຳລອດທີ່ໃຫຍ່ທີ່ສຸດໃນໂລກ. ແລະຕອນນີ້ເຮົາຢູ່ປາກຖ້ຳ ທາງເຂົ້າຖ້ຳນ້ຳລອດເຊບັ້ງໄຟແລ້ວ. ໂອ້ ນີ້ທຸກຄົນ ປາກຖ້ຳ. ຕອນນີ້ແມ່ນເຮົາກຳລັງຈະຍ່າງໄປຂຶ້ນເຮືອກັນ. ຖ້ຳນ້ຳລອດເຊບັ້ງໄຟແຫ່ງນີ້ເປັນໜຶ່ງໃນຖ້ຳນ້ຳລອດທີ່ໃຫຍ່ທີ່ສຸດໃນໂລກ, ມີຄວາມຍາວເຖິງ 6.4 ກິໂລແມັດ, ໂດຍມີຈຸດທີ່ກວ້າງທີ່ສຸດຢູ່ທີ່ 200 ແມັດ ແລະ ສູງເຖິງ 120 ແມັດກັນເລີຍ. ໃນຖ້ຳແຫ່ງນີ້ຍັງເປັນບ່ອນຢູ່ຂອງສັດປ່າຈຳນວນຫຼາຍ, ທັງເຈ້ຍທີ່ມີຈຳນວນຫຼາຍກວ່າ 10 ສາຍພັນ, ແມງງອດຖ້ຳ ແລະ ແມງມຸມທີ່ມີຂາຍາວທີ່ສຸດໃນໂລກ ກໍມີຢູ່ທີ່ຖ້ຳແຫ່ງນີ້. ແລະຕອນນີ້ແມ່ນເຮົາມາຮອດບ່ອນລະບຽງແລ້ວ, ຊຶ່ງບ່ອນນີ້ແມ່ນເຮົາຈະໄດ້ເຫັນໜ້າປາກຖ້ຳເລີຍ, ເປັນບ່ອນທີ່ແສງລອດເຂົ້າມາ. ເຮົາຍ່າງປະມານ 10-15 ນາທີກໍມາຮອດແລ້ວ. ໂດຍຖ້ຳນ້ຳລອດເຊບັ້ງໄຟກໍຕັ້ງຢູ່ທີ່ອຸທະຍານແຫ່ງຊາດຫີນນ້ຳໜໍ່ ທີ່ແຂວງຄຳມ່ວນ, ເປັນເຂດພື້ນທີ່ອະນຸລັກດ້ວຍເນື້ອທີ່ເຖິງ 94,121 ເຮັກຕາ ທີ່ມີທັງຄວາມເກົ່າແກ່ ແລະ ລະບົບນິເວດທີ່ອຸດົມສົມບູນ, ຈຶ່ງໄດ້ຖືກສະເໜີຊື່ກັບທາງຢູເນສໂກໃຫ້ຂຶ້ນເປັນມໍລະດົກໂລກນັ້ນເອງ. ແລະເຮົາກໍອອກມາຈາກຖ້ຳນ້ຳລອດເຊບັ້ງໄຟແລ້ວເນາະທຸກຄົນ, ແລະບ່ອນນີ້ກໍຈະເປັນທີ່ພັກບ້ານໜອງປິງ. ດຽວເຮົາຈະມາສຳພາດຄົນທີ່ຢູ່ໃນໝູ່ບ້ານນີ້ກັນ. ໜ້າທີ່ຫຼັກໆຂອງເອື້ອຍຢູ່ບ້ານໜອງປິງນີ້ ເອື້ອຍເຮັດກ່ຽວກັບຫຍັງແດ່ເອື້ອຍ? ຮັບຜິດຊອບກຸ່ມບໍລິການຕັ້ງແຄມ. ໂຄງການ PROFAB ນີ້ໄດ້ເຂົ້າຊ່ວຍເຫຼືອກຸ່ມແມ່ຍິງເຮົາແບບໃດແດ່ເອື້ອຍ? ປຽບທຽບຄືແຕ່ກ່ອນກະຍັງບໍ່ມີຫຍັງຢູ່ສະຖານທີ່ນີ້ ແມ່ນຍັງເປັນປ່າ, ໂດຍມີໂຄງການ PROFAB ເຂົ້າມາຊ່ວຍເຫຼືອສ້າງບັງກະໂລ ແລ້ວກະເຮັດຕູ້ກາງເຕັນ ແລ້ວກະຮ້ານອາຫານໃຫ້ກັບແມ່ຍິງ ແລ້ວກະຊ່ວຍຝຶກທັກສະກ່ຽວກັບບັນຊີ ການຮັບແຂກ ຫຍັງຕ່າງໆ. ອຸທິຍານແຫ່ງຊາດຫີນນ້ຳໜໍ່ໄດ້ຖືກສະໜັບສະໜູນໂດຍໂຄງການ PROFAB ຊຶ່ງເປັນໂຄງການຂອງທີມເອີຣົບ ແລະ ໄດ້ມີການຮ່ວມມືຢ່າງໃກ້ຊິດກັບກະຊວງກະສິກຳ ແລະ ປ່າໄມ້. ແລ້ວໂຄງການ PROFAB ລະກະລັດຖະບານລາວໄດ້ມີສ່ວນຮ່ວມແນວໃດຕໍ່ການເຂົ້າຊ່ວຍປົກປັກຮັກສາ ລະກະອະນຸລັກອຸທະຍານແຫ່ງຊາດຫີນນ້ຳໜໍ່ນີ້ເປັນແບບໃດອ້າຍ? ເລີ່ມທີ່ວ່າໂຄງການ PROFAB ໄດ້ມາສະໜັບສະໜູນງົບປະມານ ແລ້ວກະສະໜອງທາງດ້ານຊ່ຽວຊານວິຊາການ ຝຶກອົບຮົມໃຫ້ທາງດ້ານວິຊາການຂອງພວກເຮົາ. ຫຼັງຈາກໄດ້ຮັບງົບປະມານແລ້ວ ແຕ່ເຮົາກໍມີການສ້າງແຜນໃນການຄຸ້ມຄອງ ໂດຍສະເພາະກໍເພິ່ນກໍເນັ້ນໃສ່ວຽກງານກ່ຽວກັບເລື່ອງການເກັບກຳຂໍ້ມູນ ເພື່ອສະໜອງຕໍ່ມາດຖານເງື່ອນໄຂທີ່ວ່າຈະສະເໜີຫີນນ້ຳໜໍ່ຂອງພວກເຮົາເຂົ້າເປັນມໍລະດົກໂລກ. ໂດຍໂຄງການ PROFAB ນີ້ແມ່ນຈະເນັ້ນໜັກໃສ່ການສົ່ງເສີມໃນການຄຸ້ມຄອງປ່າໄມ້ ແລະ ເຂດສະຫງວນຢ່າງມີປະສິດທິພາບ ເພື່ອການນຳໃຊ້ຊັບພະຍາກອນປ່າໄມ້ແບບຍືນຍົງນັ້ນເອງ. ແລະຕອນນີ້ແມ່ນເຮົາຢູ່ຕໍ່ໜ້າຫ້ອງການບ້ານ ບ້ານໜອງປິງ. ດຽວເຮົາຈະມາສຳພາດຄົນຢູ່ນີ້ກັນ. ສຳລັບອ້າຍ ອ້າຍຄິດວ່າເປັນຫຍັງການທີ່ເຮົາປົກປັກຮັກສາປ່າໄມ້ຢູ່ໃນອຸທະຍານ ລະກະສະຫງວນສັດປ່າໄວ້ ຈຶ່ງເປັນສິ່ງທີ່ສຳຄັນອ້າຍ? ກໍເປັນສິ່ງສຳຄັນທີ່ສຸດ ເພາະວ່າປ່າໄມ້ກໍເປັນ ເອີ້ນວ່າການປົກຫຸ້ມຂອງປ່າໄມ້ຫັ້ນຫຼາຍເທົ່າໃດຍິ່ງດີ. ຖ້າເຮົາຕັດໄມ້ທຳລາຍປ່າ ມັນກໍຈະເຮັດໃຫ້ເກີດບັນຫາຕາມມາ ໂດຍສະເພາະແມ່ນດິນເຈື່ອນບໍ ຫຼືວ່ານ້ຳນີ້ຈະບົກແຫ້ງບໍ ຈັ່ງຊັ້ນແຫຼະ. ພໍ່ແມ່ປະຊາຊົນທີ່ອາໄສຢູ່ໃນຂອບເຂດອຸທິຍານແຫ່ງຊາດຫີນນ້ຳໜໍ່ນີ້ ຕ້ອງເປັນເຈົ້າການໃນການອະນຸລັກປົກປັກຮັກສາປ່າໄມ້ ແລະກະສັດ. ສັດນີ້ກະເປັນອົງປະກອບໜຶ່ງທີ່ສຳຄັນຫັ້ນນະ. ຖ້າບໍ່ມີສັດຢູ່ໃນປ່າໄມ້ ມັນກະບໍ່ສົມດຸນກັນ. ຈັ່ງຊັ້ນເຮົາບໍ່ມີການອະນຸລັກ ກະເຮັດໃຫ້ພັນສັດທີ່ມັນຫາຍາກອາດຈະຫຼຸດໜ້ອຍຖອຍລົງ ເຮັດໃຫ້ມັນສູນພັນໃນອະນາຄົດຂ້າງໜ້າ. ຊ່ວຍເຊີນຊວນເຂົາເຈົ້າມາທ່ຽວຢູ່ທີ່ໝູ່ບ້ານໜອງປິງນີ້ຫຼາຍໆແດ່ອ້າຍ. ເຈົ້າ ຈັ່ງຊັ້ນກໍເຊີນຊວນໃຫ້ບັນດາທ່ານແຂກທີ່ຊົມຄລິບນີ້ ກໍມາທ່ຽວອຸທິຍານແຫ່ງຊາດຫີນນ້ຳໜໍ່ຂອງເຮົາ ໂດຍສະເພາະນ້ຳໄຫຼເລາະຖ້ຳເຊບັ້ງໄຟ ກໍເປັນເຂດໜຶ່ງທີ່ເອີ້ນວ່າບໍ່ຄືໃຜ ທີ່ວ່າໂດດເດັ່ນ ແລະກໍສວຍງາມກວ່າໝູ່. ສັດປ່າກໍຍັງຫຼາກຫຼາຍ. ອັນນີ້ລະຢາກເຊີນຊວນໃຫ້ມາທ່ຽວມາຊົມມາເບິ່ງທຳມະຊາດ ທາງດ້ານຮີດຄອງປະເພນີ ອັນນີ້ກໍເອີ້ນວ່າຫຼາກຫຼາຍພໍສົມຄວນເຈົ້າ. ໂດຍ ຂອບໃຈຫຼາຍອ້າຍ. ໂດຍ ແລະນີ້ກໍຄືຄວາມສວຍງາມຂອງອຸທິຍານແຫ່ງຊາດຫີນນ້ຳໜໍ່ທຸກຄົນ. ແລະສຸດທ້າຍດາວຂໍຂອບໃຈທີມເອີຣົບປະຈຳ ສປປ ລາວ, ສະຫະພາບເອີຣົບ ແລະກັບບັນດາຄູ່ຮ່ວມງານທຸກຄົນເລີຍ ທີ່ໃຫ້ການສະໜັບສະໜູນໂຄງການ PROFAB ນີ້ ຊຶ່ງເປັນໂຄງການທີ່ຊ່ວຍປົກປັກຮັກສາ ແລະກະອະນຸລັກທຳມະຊາດຢູ່ທີ່ຫີນນ້ຳໜໍ່ນີ້ໄວ້ ແລະກະຊ່ວຍພັດທະນາການດຳລົງຊີວິດຂອງຄົນໃນຊຸມຊົນໃຫ້ດີຂຶ້ນນຳ. ໃຜທີ່ຢາກມາທ່ຽວຢູ່ທີ່ສະຖານທີ່ແຫ່ງນີ້ ສາມາດຕິດຕາມໄດ້ທີ່ເວັບໄຊທາງເທິງນີ້ເລີຍ. ພົບກັນໃນວິດີໂອໜ້າ. ບາຍບາຍ.